ບັນຍາກາດບ້ານນາລາດຄວາຍຂອງແທ້ ຂອງແທ້ ໂຕນີ້ຈະເປັນຂອງແທ້. ທັກທາຍສະບາຍດີກັນອີກຄັ້ງໜຶ່ງພີ່ນ້ອງ ຢູ່ທີ່ບ້ານນາລາດຄວາຍ ເຊິ່ງມີສາວສວຍຄົນໜຶ່ງທີ່ເພິ່ນນຳພາມາຫຼິ້ນມາທ່ຽວບ້ານເພິ່ນເອງ ແຕ່ເພິ່ນບໍ່ເຄີຍເລາະບ້ານຈັກເທື່ອເນາະ. ສະຫວັດດີຈ້າ ສຳບາຍດີນ້ອງສາວຫຼ້າຂ້ອຍ. ບໍ່ເຄີຍເລາະອີ່ຫຼີນີ້ ບໍ່ເຄີຍເຂົ້າມາຈັກເທື່ອ. ສະຫຼຸບແລ້ວນ້ອງຢູ່ບ້ານນີ້ນີ້ ຢູ່ແຕ່ໃນເຮືອນຢ່າງດຽວ. ດຽວອ້າຍເບິ່ງນາກ່ອນ. ໂອ້ຍ ຂີ້ຄວາຍນີ້ເອົາໄວ້ໃສ່ນາເນາະ ຂີ້ຄວາຍນີ້ເອົາໄວ້ໃສ່ນານີ້ພີ່ນ້ອງ. ໄປມາເບິ່ງ. ອໍ ໂຕເຮັດພີສັງຄືຫຼາຍຄົນແທ້ອັນນະ. ຮະ ກ່ຽວເຂົ້າ ມາເອົາຕຽງຄຳມາແຕ່ນາກາຍ ຂຶ້ນກຳລັງພັກທ່ຽງເນາະ. ເຂົ້າໄປແຖວບ້ານເຮົາແດ່ ບ້ານເດີຍ ສຳພາດຫຍັງກໍໄດ້ ບ້ານດອນສະຫວ່າງ ຍົມມະລາດ ເມືອງດອນສະຫວ່າງ ເຂົ້າໄປແຖວໃນຫັ້ນແດ່ ດອນສະຫວ່າງ. ຮ້ານຂາຍຢາ. ປ້າ ເອີ້ນໃຫ້ດູ. ເບິ່ງ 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 ຕຳໄປເຕີກິນເບິ່ງ. ເບິດແລ້ວ ເປັນຕາແຊບ. ຫາກະຂຶ້ນກ່ຽວເຂົ້າເຮົານີ້. ອໍ ເຂົ້າໂຕນີ້ແມ່ນບໍ່? ຄືບໍ່ພາກັນຈ້າງລົດກ່ຽວເອົາ? ຍອມເນາະ ບໍ່ມີເງິນແລ້ວ. ເອົາລົດກ່ຽວພັດ ແມ່ນຄວາມ. ເອົາ ຫຼໍ່ຢູ່ເນາະ. ໃຄແດ່. ໂອ້ຍ ບໍ່ເສຍ ບໍ່ເສຍກັບມາ. ເອົາ ອັນນັ້ນກໍເຄຍໆຢູ່ ໃຫ້ເພິ່ນຍ້ອງຂ້ອຍແດ່. ບໍ່ເອົາເມືອນຳດອກ. ບໍ່ ກໍດຽວວ່າແຟນຊະດອກ. ເອົາ ເຈົ້າຂາຍຄຣີມໄດ້ເດີ. ເອົາ ຊື້ມາແລ້ວຂາຍພ້ອມເນາະ ເປັນແມ່ຄ້າພ້ອມ. ໂອ້ຍ ເອົາ ບໍ່ເຂົ້າແຮງຈຶ້ງດົນ. ຊ່ອຍກັນເອົາເນາະ ຊ່ອຍກັນເອົາເນາະ ນານີ້ເນາະ. ກະຖືວ່າຢູ່ແຖວນີ້ເພິ່ນກະຍັງມີຄວາມສາມັກຄີກັນຢູ່ພີ່ນ້ອງເອີຍ. ກະຫວ່ານກັນບໍ່? ຫວ່ານກັນ ຫວ່ານກັນເນາະ. ຫຼືວ່າຈ້າງ ວັນເທົ່າໃດຢູ່ພີ້? ໂອ້ ເປັນຕາມາຢູ່ເດ້ ຄັນເວົ້າແລ້ວກະ ບໍ່ຈ້າງບໍ່ຕຽງນີ້ມາຖ່າຍນີ້ບໍ່ ວັນລະແສນ ວ້າຍ ມາເກັບຮູບໃຫ້ເນາະ. ໂອ້ ຍັງຢູ່ເຫິງຢູ່ດອກ. ດຽວຜູ້ໃດ ເດັກນ້ອຍຜູ້ໃດນຸ່ງເສື້ອແລ້ວຊິໃຫ້ກິນຂະໜົມນຳ. ຜູ້ໃດແກະເສື້ອ ມັນເຂົ້າກ້ອງບໍ່ໄດ້. ຢູ່ໃສຮ້ານຂາຍຂະໜົມຢູ່ນີ້? ໄປ ຜູ້ໃດນຸ່ງເສື້ອໄດ໋ ຈັ່ງໄດ້ກິນໄດ໋. ແກະເສື້ອແລ້ວບໍ່ໄດ້ກິນແລ້ວ ເຂົ້າກ້ອງອ້າຍບໍ່ໄດ້ແລ້ວເນາະ. ຮະ? ເບິ່ງບັນຍາກາດທາງພີ້ເນາະ ພີ່ນ້ອງເນາະ. ອັນນີ້ຄືນາ ໂອ້ ໂຕນີ້ນະຍັງບໍ່ສຸກເນາະ ໂຕນີ້ຍັງບໍ່ສຸກ. ຫຍັງ ໂຕນີ້ມັນເປັນຫຍັງ? ມັນປູກອັນຕຳຫຼັງບໍ? ມັນແຂງເລີຍ ມັນຊຶມ ດິນຊຶມ. ແຕ່ວ່າໜ້າຕີນບ້ານກໍຊິງາມແດ່ເນາະ ຝຸ່ນ. ໃສ ຜູ້ນ້ອຍນຸ່ງເສື້ອໃດ໋ ຈັ່ງໄດ້ກິນຂະໜົມໃດ໋ ບໍ່ນຸ່ງເສື້ອບໍ່ໄດ້ກິນຂະໜົມ. ຜູ້ໃຫຍ່ບໍ? ໂອ້ ແລ້ວ ບັດແລ້ວ ແລ້ວນາລະຊື້ເບຍມາກິນ ເອົາໄປຫຍັງຜູ້ໃຫຍ່? ເອົາໄດ້ ເອົາໄດ້ ນຸ່ງເສື້ອໄດ້ ນຸ່ງເສື້ອໄດ້. ບ້ານເລົ່າ ທ່າໂທດ. ບ້ານໄອ້ນ້ອງອັນນັ້ນກໍໄດ້. ອາວເດ້ ມາເອົາເມຍຢູ່ຫັ້ນນະ. ໂອ້ຍ ຟ້າວປານນັ້ນພຸ້ນບໍ? ຢ້ານບໍ່ໄດ້ກິນຂະໜົມເນາະ. ໄປ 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 ບັດນີ້ມີຈັກຄົນ ດຽວພາດຽວຍ່າງໄປຮ້ານຂະໜົມເລີຍໄດ໋. ບໍ່ໄດ້ຊື້ມາຢາຍພີ້ໄດ໋ ໄປເອົາຢູ່ຮ້ານເຂົາເລີຍ. ເພິ່ນຢູ່ໃສ? ຊື້ຫຍັງ? ຮະ? ເປັນຫຍັງຈັ່ງວ່າບໍ່ຮູ້ຈັກຫຍັງ? ໄດ້ ໄດ້ ພີ່ນ້ອງບ້ານນາລາດຄວາຍ. ເປັນຫຍັງຈັ່ງໃສ່ຊື່ບ້ານນາລາດຄວາຍ ໃຜຮູ້ແດ່? ຮະ? ມັນລະເປັນຈຸ້ມເປັນຈິ້ມກັນໄປເນາະ ບ່ອນລະເລັກບ່ອນລະໜ້ອຍ. ວ່າບ້ານອັນນີ້ວະເນາະ ຄວາຍຫຼາຍອີ່ຫຼີໄດ໋ບ້ານນີ້ໄດ໋. ເບິ່ງດູ. ກິນເດ້ ມີແຕ່ຜູ້ເພີ່ມ. ເອົາເບິ່ງດູ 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 ກິນໃຫ້ເບິ່ງ ເບິ່ງດູ ແຊບໆ ຈັກບາດເບິ່ງດູ. ປ້າ ຕ້ອງຄິດຮອດຜົວຢູ່ບໍ່ເນາະ ໄດ້ກິນແລ້ວ ໄດ້ກິນແນວແຊບກໍຄິດຮອດລູກ ຄິດຮອດຜົວແດ່ບໍ່? ຜູ້ໃດເຈົ້ານາ? ເຈົ້ານາຜູ້ໃດເຈົ້ານາ? ໃສ? ຕົ້ມ ຜູ້ໃດ? ໄປຕົ້ມໄກ່ໄດ໋. ບັດມີແຂກມາຖາມກິນ ເພາະວ່າຕາຍເບິດລະ. ແຕ່ສ່ວນຫຼາຍເຫັນຂີ້ງົວຂີ້ຄວາຍຫຼາຍເນາະ ງົວຄວາຍ ງົວຄວາຍຫຼາຍ ງົວຄວາຍຫຼາຍ. ຕຽມລົງແລ້ວຫັ້ນນະ ບໍ? ອ້າຍມາຖ່າຍແລ້ວລົງເລີຍບໍ? ອາຍກ້ອງແຮງກໍເລີຍລົງ ຂ້ຽວລົງໄປກ່ຽວເຂົ້າດີກວ່າວ່າ. ຈັກໂມງຈັ່ງລົງຊັ້ນນະ? 2 ໂມງເຄິ່ງ 1 ໂມງເຄິ່ງ. ຄືບໍ່ກ່ຽວຕັ້ງແຕ່ 4 ໂມງມາຮອດອັນ 8 9 ໂມງ ແລ້ວກໍພາແຕ່ເຊົ້າ ມັນຈັ່ງບໍ່ແດດ. ແລ້ວກໍໄປກ່ຽວຕອນ ແລ້ວກໍບ່ອນໃດມັນບໍ່ແດດ. ບັດນັ້ນລະເດີ ບັດເຂົາຊິເອົາລົດກະແລັບມາເອົາ. ເຮົາ ໂລແລ້ວ ໂລແລ້ວ ມາແລ້ວ ແບບນັ້ນເອົາເອີຍ. ເອົາ ກາງເວັນນີ້ມັນຮ້ອນ ກໍບອກເຂົາເຈົ້າລະ ໄຕ້ໄຟກ່ຽວ. ໄປ ໄປ ຜູ້ນ້ອຍ ໄປກິນຂະໜົມ ໄປ ໄປເດີ ຕາມຫຼັງບ່າວຕຽງມາເດີ. ຜູ້ໃຫຍ່ ຜູ້ໃຫຍ່ຊິຊື້ເບຍໃຫ້ກິນ ດຽວເອົາອີ່ປອກມາໃຫ້ຜູ້ໃຫຍ່ຫະ. ນຸ່ງເຄື່ອງຄົບມາບໍ່? ນຸ່ງເຄື່ອງຄົບເນາະ ຄົບເນາະ ຄົບເນາະ. ຟ້າວແຮງ ຈະນຸ່ງທັງໜ້າທັງຫຼັງເນາະ. ໃສຮ້ານຂະໜົມ ໄປ ພາອ້າຍໄປ ມາ ມາລູກມາ ມາ ມາ ໄປ ມາ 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 ຢູ່ໃສ? ໄປນ້ອງກິນ ມາ ມາລ້ຽງຂະໜົມນ້ອງໆ ມາ ຊິພາໄປກ່ຽວເຂົ້າຊ່ອຍເພິ່ນນີ້. ຮູ້ຢູ່ບໍ່? ຮູ້ລາວບໍ່? ເຈົ້າເປັນ FC ລາວແມ່ນບໍ່? ນັ້ນດອກ ມານີ້ ມາຫາ FC ກ່ອນ ມາ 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 ມາ. ໂອ້ຍ ເອົານາງເອກມາໃຫ້ເບິ່ງ ກັບນາງເອກກໍບໍ່ໄປ. ໂອ້ຍ ເອົານາງເອກມາໃຫ້ເບິ່ງ ເອົານາງເອກມາໃຫ້ເບິ່ງກໍໂລດ. ນີ້ລະ ຖາມ ລາວງາມບໍ່? ເອື້ອຍນີ້ງາມບໍ່? ງາມ ງາມແຮງບໍ່? ໂດຍ ປ້າ ເວົ້າອີ່ຫຼີນີ້. ດຽວເອື້ອຍ ດຽວລາວຊິຊື້ຂະໜົມໃຫ້ກິນດອກຊັ້ນນະ ຄັນເວົ້ານັ້ນນະ. ເອົາ ແມ່ນຜູ້ໃດເວົ້າເອື້ອຍກິນງາມນະ? ງາມບໍ່? ຢູ່ໃສຮ້ານຂະໜົມຫະ? ຮະ? ເຈົ້າຕ້ອງຊື້ໃຫ້ນ້ອງໆກິນໄດ໋ ເພາະວ່າເພິ່ນຍ້ອງເຈົ້າງາມຜູ້ດຽວ. ຄັນຍ້ອງອ້າຍຫຼໍ່ນີ້ ອ້າຍກໍຊິຊື້ໃຫ້ກິນຢູ່. ນີ້ພີ່ນ້ອງ ບໍ່ໄດ້ຕົວະໄດ໋ພີ່ນ້ອງນີ້ ນາລາດຄວາຍເນາະ ບ້ານນາລາດຄວາຍອີ່ຫຼີ. ອໍ ທາງນີ້ກ່ຽວແລ້ວເນາະ ທາງນີ້ກ່ຽວແລ້ວພີ່ນ້ອງ. ອໍ ທາງນີ້ກ່ຽວແລ້ວ ທາງນີ້. ໂອ້ ໄດ້ເຂົ້າຫຼາຍອີ່ຫຼີເນາະ. ສະບາຍດີ ໄດ້ເຂົ້າຫຼາຍແທ້. ອັນສອງຄົນນັ່ງຢູ່ຫັ້ນນະ ເຈົ້າຂອງເຂົ້າບໍ່? ບໍ່ແມ່ນບໍ່? ເພິ່ນກ່ຽວແລ້ວຮຽບຮ້ອຍແລ້ວພີ່ນ້ອງ. ແລ້ວແລ້ວເນາະ? ຍັງເຫາະ? ໃຊ້ແຮງງານກ່ຽວພີ່ນ້ອງ ໃຊ້ແຮງງານກ່ຽວ. ໄປ ດຽວເຮົາໄປເອົາຂະໜົມໃຫ້ເດັກໆກ່ອນໜ້ອຍໜຶ່ງ. ດຽວຊື້ຂະໜົມໃຫ້ເດັກໆກ່ອນ. ຢາຍນ້ອງໆແດ່ ຢາຍນ້ອງໆເລີຍ. ຜູ້ໃດບໍ່ນຸ່ງເຄື່ອງລະບໍ່ໃຫ້ກິນເລີຍ ໄປນຸ່ງເຄື່ອງເບິດ. ເອົາໄປເລືອກໃຫ້ນ້ອງໆໄດ້ໄໝ? ໂອ້ ນາງເອກບໍ່ເລືອກຂະໜົມໃຫ້ເດັກໆບໍ່ໄດ້. ນັບໄດ້ ຜູ້ໃດເຈົ້າຂອງຮ້ານຫາ? ໃສ? ອັນນີ້ ເສື້ອສີບົວນີ້. ໂດຍ. ໂອ້ຍ ເບິ່ງມານັບເບິ່ງດູ ຮູ້ຢູ່ບໍ່? ຮູ້ໄລ່ຢູ່ບໍ່? ຮະ? ຮູ້ໄລ່ເງິນຢູ່ບໍ່? ເອົາເບິດຖົງເລີຍ ເປັນຫຍັງ ນັບເປັນຖົງເລີຍ ເອົາອັນດຽວເລີຍ. ເອົາຕົວນັ້ນບໍ່ ຫຼືເອົາຕົວນີ້ ມັນຈັ່ງຫຼາຍນີ້. ນີ້ ເອົາຕົວນີ້ເບິດຖົງນີ້ເລີຍ ເປັນຫຍັງ? ເອົາຕົວນີ້ເນາະ ເນາະລູກເນາະ ມັນຈັ່ງງ່າຍເນາະ ເພິ່ນຈັ່ງນັບງ່າຍ. ມາ ເອົາເບິດຖົງນີ້ ນັບລູກ ເບິດຖົງນີ້ເລີຍນີ້. ເອົາດຶງມາເລີຍ ດຶງຕຸດລົງເລີຍ ດຶງມາເລີຍ. ຢາກອຸດໜູນ ແບບວ່າອຸດໜູນສ້າງເສດຖະກິດ. ພໍບໍ່ໂຕນີ້? ເອົາໄປຢາຍພຸ້ນນີ້ພໍບໍ່? ເອົານັບເບິ່ງກ່ອນ ນັບເບິ່ງກ່ອນ ນັບເບິ່ງກ່ອນ. ຖົງຈັກພັນລູກ? ນັບເລີຍ ນັບເລີຍ ນັບເລີຍ. ໂຕນີ້ເດ້ ຖົງຈັກພັນໂຕນີ້? ສອງຄືກັນບໍ່? ໂອເຄ ນ້ອງກິນດຶງໂຕນີ້ເອກ ເອົາໄປຢາຍເພິ່ນຢູ່ບ່ອນເຮັດນາ. ເປັນຖົງເລີຍ. ນັບໃຫ້ ຢ່າໃຫ້ຫຼຸບເຈົ້າເດີ. ຢູ່ນີ້ມັນບໍ່ມີນ້ຳກ້ອນເນາະ. ເອົານັ້ນຕຸກໜຶ່ງລະ. ມີຕົວເຢັນ ມີຕົວເຢັນບໍ່? ເປັບຊີມີຕົວເຢັນບໍ່? ເອີ ເອົາຕົວເຢັນມາ ດຽວເອົາໄປໃຫ້ເຂົາເຈົ້າຕຸກໜຶ່ງ. ເອົາລະຕົວນະ ບໍ່ ມົວນະ ມາຫຍັງ ເອົາໂຕບໍ່ອະນຸຍາດເນາະ. ເອົາລູກ ເອົາເລີຍ ເອົາເລີຍລູກ ເອົາເລີຍ ເອົາເລີຍ ເອົາເລີຍ. ເອີ ເປັນຈັກພັນລູກ? ຮະ? 60. ໂຕນັ້ນເດ? ເອີ ດຽວໂຕນີ້ໜ້າຈະພໍຢູ່ເນາະ ນ້ອງກິນເນາະ. ແລ້ວດຽວເອົາໂຕນັ້ນເອົາໄວ້ກໍໄດ້. ດຽວເອົານ້ຳເປັບຊີແດ່ລູກ ເອົານ້ຳເປັບຊີມາ. ເອີ ເອົາຕຸກໃຫຍ່ ຕຸກເທົ່າໃດ? ຕຸກ 20 60. ເອົາສອງຕຸກເລີຍ ໃຫ້ມັນຮອດ 100,000. ໄປ ໄປ ໂຕນັ້ນເອົາໄວ້. ແມ່ນໃຜຊິອັນຈັບຕຸກນ້ຳຫາ? ເອີ ຈັບໄປ ເອົາໄປບ່ອນເກົ່າ ເຮົາໄປຢາຍຢູ່ພຸ້ນເນາະ ຢາຍຢູ່ພຸ້ນນະເນາະ. ເປັນ 100,000 ແມ່ນບໍ່ລູກ? ໂອເຄ ເອົາ 100,000. ໄປ ບາດນີ້ຫິ້ວໄປ. ເອົາ ຈັບຊ່ອຍເອື້ອຍກິນແດ່. ໂອເຄ ໄປພຸ້ນລະບອກວ່າຍ້ອງລາວງາມແດ່ເດີ. ເພິ່ນເວົ້າວ່າທີ່ຍ້ອງງາມນີ້ນະ ທີ່ຍ້ອງງາມນີ້ຍ້ອນຫຍັງຮູ້ບໍ່? ຍ້ອນວ່າເປັນອັນໝູ່ ອັນເປັນເອື້ອຍໝູ່. ແຕ່ຕົວຈິງກໍງາມແລ້ວແຫຼະ. ບໍ່ ເຮືອນໝູ່ບໍ່ນີ້? ເອົາ ໝູ່ເຈົ້າຄືບໍ່ຢູ່ຊັ້ນນະ? ໄປເຮັດວຽກຄ່ະ. ອໍ ໄປເຮັດວຽກ ໄປທຳງານ. ໄປ ໄປ ໄປພຸ້ນ ດຽວໄປມອບໃຫ້ ດຽວຢູ່ພຸ້ນ. ມາໃຫ້ຫຍັງ? ໂອ້ ເຮົາຊື້ໄວ້ກິນຢູ່ພຸ້ນ. ໄປ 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 ເມືອ ເມືອ ເມືອເຢັນເປັບຊີກິນແຊບໆ. ມາ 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 ເອົາຂະໜົມລູກ ມາ ມາ ມາກ່ອນ ມາກ່ອນ. ຂອບໃຈ ຂອບໃຈກ່ອນລູກ ຂອບໃຈ. ເອີ ນີ້ເຫັນບໍ່ ເກັ່ງຫຼາຍ. ໂອເຄ ເກັ່ງ. ໂອ້ ວັນນີ້ໄດ້ສອງພຸ້ນໃດ ເພິ່ນໄປເອົາຢູ່ຮ້ານອີກໄດ໋ເພິ່ນ. ໂອ້ ສະຫຼາດຂະໜາດ. ໃສ່ເບິດແລ້ວບໍ່ ເດັກນ້ອຍຫາ? ເອົາ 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 ຄົນຂີ້ໄຮ່ໃຫ້ສອງຖົງເລີຍ ນ້ອງກິນ ໃຫ້ສອງຖົງເລີຍ. ເອົານີ້ ໂອ້ ເບິດແຫຼະ. ເອີ ເອົາ ຜູ້ໃຫຍ່ກໍໃຫ້ ຜູ້ໃຫຍ່ກໍໃຫ້ກິນ ຜູ້ໃຫຍ່ກໍໃຫ້ນະ. ເອົາໝົດແລ້ວ ເອົາໝົດແລ້ວ ໄປແລ້ວ. ເປັບຊີນຳອີກໄດ໋ພຸ້ນນະ ລ້ຽງຊາວນາໄດ໋ນີ້ເດີ. ອັນນີ້ຕາງໜ້າຄອບຄົວຜູ້ຈ້າງ. ຂອບໃຈ ຂອບໃຈ. ເອີ ຄົນສູ້ ຄົນສູ້ ພີ່ນ້ອງເອີຍ. ສອງລູກອີກ ໃຫ້ຜົວນຳແມ່. ເອີ ລູກຂ້ອຍກໍຍັງໄດ໋ ຜົວຂ້ອຍກໍຍັງໄດ໋ ວ່າຊີ້. ໂອ້ຍ ເອີ ເອົາ ເອົາ ເປັບຊີກໍກິນຕອນມັນເຢັນໄດ້ເດີ ຢ່າສູ່ໄປກິນຕອນມັນຮ້ອນເດີ. ບໍ່ມີນ້ຳແຂງ. ເອົາ ບໍ່ເປັນຫຍັງ ເຢັນໆຢູ່ດອກເນາະ. ໃຫ້ເປັບຊີເພິ່ນ. ໄດ້ ເອົາ ນີ້ໃຫ້ຜູ້ນີ້ແດ່ ໃຫ້ຜູ້ນີ້ແດ່. ເນາະ ບໍ່ແມ່ນວ່າມີແຕ່ນ້ອຍຢາກເນາະ. ນັ້ນ ໃສ ມາໄດ໋ ມາໄດ໋ ມາເອົາໄດ໋. ຍັງລູກເຮົາໃຫ້ຜູ້ນ້ອງ ຫັ້ນເດ ຄືບໍ່ເອົາໃຫ້ຜົວນຳ? ຍັງຜົວເຮົາອີກໄດ໋ ຜູ້ໜຶ່ງໄດ໋ ມັນຊິ ມາ ບາດນີ້ເກັບເງິນບາດນີ້ ເກັບເງິນບາດນີ້. ໂອ້ ອັນນີ້ຄືບັນຍາກາດພີ່ນ້ອງຊາວບ້ານນາລາດຄວາຍ ກໍຮູ້ຊ່ອງບ່າວຕຽງຄຳຢູ່ເນາະ ກໍເຄີຍເບິ່ງຢູ່ເນາະ. ໂອ້ໂຫ ເຄີຍໄດ້ຍິນ ເຄີຍໄດ້ເຫັນສາວອັນນີ້ຢູ່ບໍ່? ຮະ ເຫັນແຕ່ເຮົາເນາະ. ດຽວໆ ໃສຜູ້ເອົາຂະໜົມມື້ກີ້ນີ້ ສາວອັນນີ້ງາມຢູ່ບໍ່ນີ້? ຫວຍ ງາມກໍຂໍສຽງໜ່ອຍແມ່ ງາມບໍ່? ຫວຍ ເຈົ້າຕ້ອງຈົກ ເຈົ້າຕ້ອງຈົກ ນ້ອງໃຜຂ້ອຍນີ້ ນ້ອງໃຜເດ້ ແຟນເພິ່ນ. ນາງເອກ ນາງເອກ ພໍດີ ເພິ່ນວ່າເປັນຄົນບ້ານນີ້ແຫຼະ ເປັນຄົນບ້ານນາລາດຄວາຍ ແຕ່ວ່າບໍ່ເຄີຍມາເລາະຈັກເທື່ອ ກໍເລີຍເອົາມາຢຽບຂີ້ຄວາຍແດ່ຈັກເທື່ອ ເປັດຢູ່ບໍ່? ເຈົ້າ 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 ຫວານຢູ່ບໍ່? ຫວານຢູ່ບໍ່? ຫວານເຢັນຢູ່ບໍ່? ຫວານເຢັນຢູ່ບໍ່? ເຈົ້າ ຫວານເຢັນຢູ່ເນາະ ຫວານເຢັນຢູ່ເນາະ. ກໍວ່າ ໂອ້ຍ ເວົ້າໄປຊະ ບໍ່ແຮງຄັກເດ້ຫັ້ນເນາະ. ວ່າຜົວເຮົາສອງຄົນພຸ້ນໃດ໋ ຍັງບໍ່ໄດ້ກິນຢູ່ເຮືອນເລີຍວ່າ. ທາງນີ້ມັນກໍບັນຍາກາດດີຢູ່ໃດ໋ ເບິ່ງເຮືອນເພິ່ນທາງນັ້ນນະ ນ້ອງກິນ ເຫັນບໍ່? ຄັກບໍ່? ທາງນັ້ນຈະເປັນຄອງແມ່ນບໍ່? ຄອງລະບາຍນ້ຳເນາະ ຄອງລະບາຍນ້ຳ. ເຫັນ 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 ມື້ແລງອອກແນ່ນອນ ອອກຄລິບແນ່ນອນມື້ແລງ. ດຽວເຫັນຄົນງາມໆໄປຊິ ດາວຕິກຕອກເລີຍ ນາງເອກອັນສະແດງໜັງດັງ ໜັງຫຍັງເກາະ ໜັງຫຍັງເກາະ. ດຽວຖາມຄຳເຫັນກ່ອນວ່າ ຜູ້ໃດຊິຕອບຖືກ ລາວນີ້ມີແຟນແລ້ວບໍ່? ນີ້ ຍັງ ເອົ້າ ມີທັງຍັງທັງມີບາດນີ້. ມີແຕ່ຜົວຍັງບໍ່ມີ. ນ່າ ເບິ່ງ ຂ້ອຍຫາບໍ່ຮູ້. ຄຳຕອບຢູ່ໃນໃຈເພິ່ນພຸ້ນ. ເຮົາລະບໍ່ຮູ້ແລ້ວ ເພາະວ່າເພິ່ນຕົວະເຮົາຕິ. ເພິ່ນກໍເວົ້າວ່າໂສດເນາະ ເຂົ້າກອງເຮົາໂສດຕະຫຼອດ. ແມ່ນບໍ່? ໂສດຕອນແຟນບໍ່ຢູ່. ເອົາ ແຊບບໍ່ລູກ? ແຊບບໍ່? ແຊບບໍ່? ເທື່ອໜ້າໃຫ້ອ້າຍຕຽງມາລ້ຽງອີກບໍ່? ໃຫ້ມາເລີຍ ມາອີກວັນນີ້ ມາອີກບໍ່? ວັນນີ້ໃຫ້ລົງຍົມມະລາດພຸ້ນເລີຍເດີ. ເຂົາເຈົ້າເຂົ້າແຖວອັນຍົມມະລາດດອນສະຫວ່າງນັ້ນແຫຼະ ຈິເຈົ້າຢ້ານ. ເປັນແນວໃດ? ເດັກນ້ອຍຫຼາຍ. ໂອ້ ລູກໃຜກໍຫຼາຍໄດ໋ ເນາະ ຫຼາຍ. ອັນ ຄືບໍ່ພາດຽວອັດດຽວຫຍັງໄວ້ແດ່ບໍ່? ເອົາຫຼຸດໆເລີຍບໍ່? ອັນນີ້ໄດ້ມີເທື່ອມັນເມົາເນາະ ເມືອກໍລືມ ກິນເຫຼົ້າເມົາເມືອກໍລືມ ລືມກິນຢາຄຸມ. ແລ້ວບາດນີ້ ຄືບໍ່ໃສ່ອັນ ຕົວເມົານັ້ນແຫຼະສ່ວນຫຼາຍ ຄືບໍ່ໃສ່ຖົງເອົາ ດຽວເມົາແລ້ວລືມກິນຢາ ຊື້ໄວ້. ໂອ້ໂຫ ມັນບໍ່ຄັກບໍ່? ເອົາບັນຍາກາດໄປ ດຽວເຮົາເລາະເບິ່ງບ້ານອີກ. ອັນນີ້ກໍເອົາໃຫ້ເພິ່ນເລີຍກໍໄດ້. ເອົາ ຜູ້ໃດລູກຫຼາຍ ອັນຜົວດົກຫາ ບໍ່ແມ່ນ ໂອ້ ລູກດົກ. ຜູ້ໃດເອົາຫົກຄົນ? ສະແດງນີ້ບໍ່? ຄືເອົາຫຼາຍແທ້ເນາະ ຄືເອົາຫຼາຍ ເອົາຮອດຫົກຄົນເຈັດຄົນ ບໍ່ເມື່ອຍບໍ່? ນຳຜູ້ຊາຍ ມີແຕ່ຜູ້ຍິງດຽວນີ້ ຈັກສາວລະ? ຫ້າສາວ ແລ້ວຜູ້ທີຫົກລະແມ່ນຜູ້ຊາຍ. ໂອ້ ເອົາຈົນໄດ້. ໂອ້ຍ ລູກຫຼ້າກໍມີແລ້ວເດ້ ໂພະມັນນະເດ້ ທັງລູກ ໂອ້ຍ ຍັງເປັນລູກຫຼ້າຄືເກົ່າຫັ້ນແຫຼະ ບໍ່ແມ່ນດອກລູກກົກຫາ. ຍັງລູບໆຄຳໆຢູ່ແຫຼະຫັ້ນນະ. ຫາແບບນີ້ລະ ຫາລ້ຽງແບບນີ້ລະ ໄປຮັບຈ້າງ. ດີແລ້ວ ດີແລ້ວ. ເຂົ້າໄປທາງດອນສະຫວ່າງ ຈະເຫັນນະ ຫ່ວງເຂົາອະ. ຫຼາຍເທື່ອເນາະ ຫຼາຍເທື່ອຈະໄປ ໄປຫຼິ້ນ. ໂອເຄ ໂອເຄ ເອີ ເອົາ ໃຫ້ເຈົ້າເຂົ້າໄປພຸ້ນນະ. ສ່ຳບ້ານຊອກພຸ້ນແຫຼະເນາະ. ເອີ ແຖວບ້ານຊອກ ຊອກກະຈາມພຸ້ນແຫຼະ. ເອີ ໂອເຄ ເອົາໄປກ່ອນເດີ ບັດນີ້ເດີ ທຸກຄົນເດີ ຂອບໃຈເຈົ້າ ເຈົ້າ. ພີ້ທາງນີ້ກໍ ຫຼັງຈາກກ່ຽວເຂົ້າແລ້ວກໍຊິເອົາມາໄວ້ນີ້ແມ່ນບໍ່? ເອີ ນີ້ເອົາມາລຽງໆໄວ້ນີ້ ນີ້ເພິ່ນກໍເອົາລຽງໄວ້ນີ້ ແລ້ວເພິ່ນກໍຕີ ເພິ່ນກໍຟາດນີ້. ຫ້ວຍ ເບິດເທົ່ານີ້ແມ່ນບໍ່? ນ້ອງກິນບ້ານນີ້ ບ້ານນີ້ມີເທົ່ານີ້ ບໍ່ສະເພາະຄຸ້ມນີ້. ໂດຍ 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 ຄຸ້ມນີ້ຄືມີເທົ່ານີ້ເນາະ ຄືມີເທົ່ານີ້ ແຕ່ວ່າບ້ານເຂົາເຈົ້າກໍຫຼັງໃຫຍ່ກໍມີໄດ້ເດ້ເນາະ ຫຼັງໃຫຍ່ກໍມີໄດ້ພີ່ນ້ອງເອີຍ ຫຼັງໃຫຍ່ກໍມີຢູ່. ເອີ ເອົາ ພີ່ນ້ອງ ດຽວໃຫ້ເບິ່ງບັນຍາກາດໝູ່ບ້ານເພິ່ນເນາະ ມີນ້ຳປະປາຊຸມຊົນນີ້ ໂຕນີ້ແຫຼະ ໂຕທີ່ບ່າວຕຽງຄຳຢາກສຶກສານີ້. ດຽວເບິ່ງໂຄງການເພິ່ນກ່ອນເດີ ໜ້ອຍໜຶ່ງ. ນີ້ ນີ້ ເຫັນເບິດເລີຍ. ອໍ ເບິ່ງນີ້ ຕ້ອງແບບຊີ້ເດ້ພີ່ນ້ອງ ຕ້ອງເຮັດແບບຊີ້ເນາະ. ນີ້ ຈັກຊິແມ່ນເທົ່າໃດເນາະ ມູນຄ່າຂອງມັນນີ້ຈັກຊິແມ່ນເທົ່າໃດ. ອໍ ລະບົບທໍ່ແຈກນ້ຳ ນີ້ຄືລະບົບນ້ຳປະປາຊຸມຊົນ ລະບົບນ້ຳປະປາຊຸມຊົນເພິ່ນຊິເຮັດແບບຊີ້ ນີ້ເນາະ. ໂອ້ ສູງສົມຄວນເລີຍ ສູງສົມຄວນເນາະ. ບ່າວຕຽງວ່າຢາກໄປເຮັດລະບົບນ້ຳແບບຊີ້ລະ ໃຫ້ໝູ່ບ້ານໜຶ່ງ ແຕ່ວ່າໜ້າຈະໃຊ້ງົບປະມານຫຼາຍສົມຄວນເລີຍເນາະ ກັບການເຮັດລະບົບນ້ຳປະປາຊຸມຊົນແບບຊີ້ນີ້. ຢາກຮູ້ວ່າເຂົາເຈົ້າຕໍ່ໄປໃສ່ເຮືອນເຂົາເຈົ້າແບບໃດ. ໂອ້ ນີ້ ເຂົາເຈົ້າຕໍ່ມາແບບຊີ້ເລີຍ. ໂອ້ ນີ້ ໂອ້ ນີ້ເຂົາເຈົ້າຕໍ່ມາແບບຊີ້ ຕໍ່ມາແບບຊີ້. ເສຍດາຍມີເຈົ້າບ້ານເນາະ ຊິຖາມເພິ່ນ. ສະບາຍດີ ສະບາຍດີພໍ່ ສະບາຍດີແມ່. ໂອ້ ຖາມແດ່ ອັນ ຢູ່ບ້ານເຮົານີ້ ນີ້ ອັນນີ້ນີ້ເພິ່ນບໍ່ໄດ້ໃສ່ກົງເຕີບໍ? ບໍ່ໄດ້ໃສ່ເລີຍເນາະ. ເອີ ບັດນີ້ ອັນ ບັດຈ່າຍຄ່າໄຟເດ ເຮັດແນວໃດ? ຫານກັນ ພໍຢູ່ເນາະ. ຮູ້ຢູ່ບໍ່ວ່າໂຄງການນີ້ນີ້ມູນຄ່າເທົ່າໃດ ຮູ້ຢູ່ບໍ່? ບໍ່ຮູ້ເນາະ. ເພິ່ນເຮັດໄດ້ຈັກປີລະ? ໂອ້ ຢາກສຶກສານະວ່າເພິ່ນໃຊ້ມູນຄ່າເທົ່າໃດ ເພາະວ່າຊິໄດ້ເອົາໄປຂະຫຍາຍໃສ່ບ່ອນອື່ນເນາະ. ໂອ້ ດຽວຊິຖາມເບິ່ງເພິ່ນ. ຂອບໃຈຫຼາຍໆ. ຖືວ່າບໍ່ມີກົງເຕີໂຕນີ້ເນາະ. ເພິ່ນຕໍ່ໃຫ້ເບິດເລີຍແມ່ນບໍ່ນີ້? ທຸກເຮືອນເລີຍ. ອໍ ເພິ່ນຕໍ່ເປັນກົງເຕີໃຫ້ເບິດເລີຍເນາະ ພີ່ນ້ອງເນາະ. ມາ ເປັນໃດນ້ອງກິນ ມາຢາຍຂະໜົມໃຫ້ນ້ອງໆ ຄັກຢູ່ບໍ່? ຖ້າມີຄົນຊື້ເນາະ. ບໍ່ ອ້າຍວ່າແບບຊີ້ ແບບວ່າເຫັນເຂົາໄດ້ກິນນະ ມັນມີຄວາມສຸກ ແມ່ນ ກວ່າ. ແຕ່ວ່າຖ້າຢາກໃຫ້ມີຄວາມສຸກກວ່ານີ້ຫັ້ນນະ ເວລາເຮົາໄປໂຮງຮຽນນ້ອງ ເວລາທີ່ເຮົາໄປໂຮງຮຽນປະຖົມແບບຊີ້ນະ ເດັກນ້ອຍມັນຊິຫຼາຍໆມາແຫຼະ ເຂົາຈະຢາກກິນລູກຊີ້ນເປັນສ່ວນໃຫຍ່ ທອດລູກຊີ້ນແບບຊີ້ນະ. ເອີ ເສຍດາຍ ກະຢາກເຮັດຊ່ວງວັນອີ່ຫຍັງກໍ ບ່ອນປານ້ອງອັນໄປສອນຫັ້ນນະ ໂຮງຮຽນຫຍັງເກາະ? ໂຮງຮຽນບ້ານທາດ. ໂຮງຮຽນບ້ານທາດ. ໂຮງຮຽນກໍບໍ່ຫຼາຍປານໃດເນາະ. ແມ່ນ ນັກຮຽນບໍ່ຫຼາຍ. ບ້ານທາດ ບ້ານທາດກໍບົງ ເຂົາເອີ້ນແມ່ນບໍ່? ໂຮງຮຽນປະຖົມ. ທີ່ຈິງອະ ຄັນໄປລ້ຽງແບບຕອນກາງເວັນແບບຊີ້ນະ ມັນຊິຍາກ ມັນຊິໄກນ້ອງຢູ່ແມ່ນບໍ່? ໄກນ້ອງຢູ່ ຍາດເວລາໄປໄດ້ຢູ່ເນາະ. ດຽວຊິຖາມຂໍ້ມູນຕົວຈິງວ່າຊິຊື້ລູກຊີ້ນປະມານເທົ່າໃດນະ ໄປທອດໃຫ້ເດັກໆກິນ ກິນກ່ອນເຂົ້າຮຽນຊີ້ນະ. ເອົາໄວ້ໂອກາດໜ້າພີ່ນ້ອງເອີຍ ຖ້າທ່ານໃດທີ່ຢາກສົມທົບ ເວົ້າເລື່ອງຊື້ລູກຊີ້ນແມ່ນຫຍັງ ລູກຊີ້ນກັບຮອດດອກເນາະ ທີ່ເຂົາເຈົ້າ ທີ່ເດັກນ້ອຍມັກກິນ ກໍໄຄກວ່າຊື້ຂະໜົມ. ອ້າຍວ່າຂະໜົມນີ້ເຮົາກໍບໍ່ຮູ້ວ່າມັນເປັນຈັ່ງໃດຫັ້ນນະ. ເຮົາເອົາລູກຊິ້ນ ເອົາອັນນັ້ນໄປ ເອົາໄວ້ໂອກາດໜ້າ ດຽວຊິພານ້ອງໆໄປເຮັດກິດຈະກຳພີ່ນ້ອງ. ຈັ່ງໃດກໍດຽວພວກເຮົາອອກກ່ອນຈາກຈຸດນີ້ເນາະ. ຊິພາໄປເບິ່ງຫຍັງບັດນີ້? ມີຢູ່ບໍ່? ໄປເບິ່ງຫຍັງ? ໄປເບິ່ງຄອງນ້ຳບໍ່? ມີຢູ່ບໍ່ຄອງນ້ຳ? ມີເລີຍ ນ້ຳເຕັມເລີຍ. ນ້ຳເຕັມ ແຕ່ມັນແດດ ແດດແຮງຍາມນີ້. ຖ້າເປັນຊ່ວງແລງໆເນາະ ຊ່ວງແລງໆນີ້ ອ້າຍເຫັນບ່າວສາວເຂົາເຈົ້າ ອັນນ່າ ໄປອີ່ຫຍັງຢູ່ຂົວ ເຄີຍບໍ່? ຂົວນ້ຳ ຂົວຄອງຂ້າມ ຂົວຂ້າມຄອງຫັ້ນນະ ໄປເຮືອນ ໄປແມ່ນຫຍັງເກາະ ບ່ອນມີເຮືອນໃຫຍ່ໆຫັ້ນນະ ເອີ້ນຫຍັງ? ວິວເທີນ ວິວເທີນ ແຖວຫັ້ນ ຄອງນ້ຳແຖວນັ້ນນະ ຜູ້ບ່າວຜູ້ສາວເຕັມ. ຕອນແລງມາລະເຕັມ. ເຂົ້າໄປເຮັດຫຍັງຮູ້ຢູ່ບໍ່? ຮະ? ໄປຫຼິ້ນມັນເຢັນ. ໄປຫຼິ້ນມັນເຢັນ. ບໍ່ແມ່ນບໍ່ ເຂົາມີຄູ່ເຂົາຈັ່ງໄປ ຄົນໂສດໄປບໍ່ໄດ້. ຄົນໂສດກໍໄປ. ໄປມີຢູ່ເນາະ ໄປຜູ້ດຽວ ໄປຫາຄູ່. ເອົາ ພີ່ນ້ອງ ດຽວພວກເຮົາສາມອ້າຍນ້ອງ ດຽວລ່ຳລາໄປສ່ຳນີ້ກ່ອນ ໄວ້ໂອກາດໜ້າມີກິດຈະກຳດີໆແບບຊີ້ ກໍຊິມາພາພີ່ພານ້ອງເຮັດເນາະ. ຖ້າທ່ານໃດທີ່ຢາກສົມທົບ ຫຼືວ່າຢາກມີສ່ວນຮ່ວມກັບຊ່ອງບ່າວຕຽງຄຳນາກາຍໃນການລ້ຽງເດັກໆ ກະສາມາດຕິດຕໍ່ບ່າວຕຽງຄຳນາກາຍໄດ້ເນາະ. ຄືບໍ່ມີຜູ້ໃດໃຫ້ ຄືແບບຊີ້ ບ່າວຕຽງກະບໍ່ໄດ້ວ່າເນາະ ບ່າວຕຽງກະໃຊ້ທຶນຂອງຕົວເອງລ້ຽງ ກະເພື່ອໃຫ້ນ້ອງໆໄດ້ກິນຂະໜົມ. ກະບໍ່ແມ່ນແຕ່ນ້ອງໆເນາະ ມື້ກີ້ນີ້ເນາະ ກະມີເອື້ອຍໆອ້າຍໆ ເພິ່ນກະມາມີສ່ວນຮ່ວມນຳ ກະຊື້ຕຸກເປັບຊີສອງຕຸກໃຫ້ເພິ່ນເນາະ. ກະດີໃຈທີ່ເພິ່ນໄດ້ຢູ່ໄດ້ກິນນຳພວກເຮົາ. ສຳລັບ EP ນີ້ ດຽວບ່າວຕຽງຂໍລ່ຳລາໄປສ່ຳນີ້ກ່ອນເນາະ. ພົບກັນໃໝ່ຄລິບໜ້າ. ຂອບໃຈຫຼາຍໆ. ໄປກ່ອນ.